ປັນຫຍັງຄົນລາວຄືມັກມາເຮັດງານສວນທຸລຽນແທ້ທຸກຄົນ? ຖ້າວ່າມັກບໍ່ ໃຜກໍບໍ່ໄດ້ມັກດອກເນາະ, ແຕ່ວ່າມັນກໍຈຳເປັນນີ້ແຫຼະ. ແລ້ວກໍຫຼາຍໆຄົນທີ່ວ່າບໍ່ຢາກເຮັດແຖວກຸງເທບ ຫຼັ່ງມາເຮັດຢູ່ສວນ ເພາະຢູ່ສວນນະມັນໄດ້ເງິນເປັນກ້ອນ. ແຕ່ມັນກໍບໍ່ໄດ້ຂຶ້ນກັບວ່າໄດ້ສະເໝີໄປທຸກຄົນເດີ, ມັນກໍແລ້ວແຕ່ຜູ້ລຸບກໍມີ, ຜູ້ບາງຄົນນີ້ສູ້ມາ 2 ປີ 3 ປີ ບໍ່ໄດ້ເງິນກັບໄປເຮັດງານແຖວກຸງເທບ ຫຼືວ່າເມືອຢູ່ບ້ານເຮົາ ກໍມີຫຼາຍຄົນຄືກັນເນາະ. ກໍຄືຂໍ້ດີທີ່ມັນ ຫຼາຍຄົນມາຢູ່ກຸງເທບ ສວນທຸລຽນນີ້ ຄືສາມາດເອົາລູກມາຢູ່ນຳໄດ້ ແບບວ່າຢູ່ເປັນຄອບຄົວໄດ້ຫັ້ນນະ. ມັນກໍຢູ່ແບບບ້ານເຮົາ ແລ້ວກໍເຂົ້າໂຮງຮຽນຢູ່ພີ້ໄດ້, ລັດຖະບານເພິ່ນໃຫ້ເອົາລູກຮຽນຢູ່ພີ້ໄດ້ເນາະ. ແລະ ອີກຢ່າງໜຶ່ງກໍຄື ການຢູ່ພີ້ນະ ເຮົາສາມາດທີ່ຈະເບີກເນາະ, ເບີກກັບນາຍຈ້າງ ຫຼືວ່າເບີກກັບເຈົ້າຂອງເຮືອນ ເຈົ້າຂອງສວນເນີ້ຍ ກິນໄດ້ເນາະ. ເຮົາສາມາດເບີກເຂົ້າສານ ເພິ່ນກໍໃຫ້ກະສອບທຸກຄົນ ເດືອນລະກະສອບຈັ່ງຊີ້ນະ. ກໍຄືເພິ່ນອອກໃຫ້ເນາະ ແລະ ທໍ່ແຕ່ເຮົາຊື້ຂອງກິນນີ້ ຄືເຮົາຮັບຜິດຊອບເອງ, ຄືເຮົາຕ້ອງເບີກເງິນ, ຖ້າບໍ່ມີກໍເບີກນຳເພິ່ນແຕ່ລະເດືອນ ແລ້ວກໍຈົດໄວ້. ພໍເຖິງປາຍປີ ກໍຄືຫຼັງຈາກທີ່ວ່າຕັດໝາກທຸລົງທຸລຽນແລ້ວເນີ້ຍເນາະ ກໍມາໄລ່ກັນ, ບັດນີ້ຂາຍໄດ້ເທົ່າໃດ ແລ້ວກໍມາຫັກລົບທົບໜີ້ ເຫຼືອເທົ່າໃດ ແລ້ວກໍເປັນສ່ວນຂອງເຮົາ. ແລ້ວກໍປີຕໍ່ໄປ ບາງຄົນກໍບໍ່ຢາກເບີກ ກໍສາມາດເອົາເງິນເກົ່າທີ່ມີນັ້ນກິນໄດ້ ບໍ່ຢາກເປັນໜີ້ຈັ່ງຊີ້ນະ. ແຕ່ວ່າບາງຄົນກໍມີພາລະທີ່ຕ້ອງຈ່າຍເງິນນະ ກໍຄືຈ່າຍໄປ ແລ້ວກໍມີແຕ່ວ່າເບີກກັບເຖົ້າແກ່ໃໝ່ເນາະ, ເບີກກິນເດືອນໃໝ່ປີໃໝ່ວ່າຊີ້ຊະ ໄປເລື້ອຍໆ. ນີ້ແຫຼະເນາະ ການເຮັດງານສວນທຸລຽນ ບາງຄົນວ່າ ໂອ້ ມັນໄດ້ເງິນຫຼາຍບໍ່? ສຳລັບຜູ້ທີ່ວ່າໄດ້ສວນຫຼາຍກະໝາກຫຼາຍ ໄດ້ລາຄາດີກະຫຼາຍຫັ້ນແຫຼະເນາະທຸກຄົນ. ບາງຄົນກໍເຖິງຫຼັກ 300,000 500,000 ຫຼັກລ້ານເນາະ, ແຕ່ວ່າຫຼັກລ້ານນີ້ຄືສ່ວນໜ້ອຍມາກໆເລີຍນະທຸກຄົນ. ໝາຍເຖິງວ່າ ຄືຄົນໄດ້ນະເປັນສ່ວນໜ້ອຍຫັ້ນນະ, ແຕ່ສວນເຂົາເຈົ້າຫຼາຍ ແລ້ວກະຄວາມເມື່ອຍນີ້ແນ່ນອນເລີຍເນາະ, ແທບຈະບໍ່ໄດ້ຢູ່ບໍ່ໄດ້ເຊົາເດີ ກວ່າຈະໄດ້ເງິນເຂົາເຈົ້າແຕ່ລະບາດກະ. ແລະ ຊ່ວງໃດທີ່ວ່າທຸລຽນເປັນລົງເປັນໂລກນີ້ກະ ຜົນຜະລິດເສຍຫາຍຫຼາຍນີ້ກະຫຼຸບຄືກັນເນາະ. ເຮັດມາທັງປີ ເໝືອນເຮົາເຮັດນາມາໝົດປີ ແລະ ສຸດທ້າຍໄຟໄໝ້ເລົ້າເຂົ້າ ຄືເພິ່ນວ່າກໍມີເນາະ. ບາງຄົນກໍຄືຊົມໆເວົ້າຫັ້ນແຫຼະເດີ, ຢ່າໄປວ່າ ອຸ້ຍ ເຫັນຊົມໆເອົາລົງ ແລ້ວວ່າໄດ້ບໍ່ ຊັ້ນຊີ້ເນາະ. ຕອບຕາມຄວາມຈິງ ມັນບໍ່ໄດ້ໄດ້ສະເໝີໄປ. ບາງຄົນກໍສ່ຽງຊີວິດເນາະ, ບາງຄົນຄືເຮົາເຫັນຂ່າວຫັ້ນແຫຼະ ຈົນວ່າເນາະ ສູນເສຍໄປກໍມີນີ້ແຫຼະ. ເພາະວ່າມັນກໍເປັນງານທີ່ວ່າສ່ຽງ, ກໍຄືສ່ຽງຈາກສານພິດ ພົ່ນຢາ ແລ້ວກໍສ່ຽງ